ຢູ່ແລ້ວ. ປ້າແກ້ວ ໂດຍ ງາມຢູ່ບໍ່? ຄັກຢູ່ບໍ່? ງາມໆ. ໂອ້ ສະບາຍດີປ້າ. ອັດ ຕັດຄລິບບໍ່? ເອົ້າ ຕຶມ ຄັກອີ່ຫຼີເນາະ ແຈບແໜ້ນອັບໆ. ບ່າວບອດ. ເອົາ ພີ່ນ້ອງ ທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ເອົ້າ ກ້ອງພໍ່ແພດຄືມົວແທ້. ເອົາ ພີ່ນ້ອງເອີຍເນາະ ປິ່ນພາບມາກໍຄຶ້ມຟ້າຄຶ້ມຝົນ ພີ່ນ້ອງເອີຍ ຄືຈັ່ງຝົນຊິລົງເມັດນີ້ລະ ພີ່ນ້ອງເອີຍເນາະ. ມາເບິ່ງທາງຊ່າງກ່ອນ ພີ່ນ້ອງເອີຍເນາະ. ກ່ອນຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ເອົາ ຮຽບຮ້ອຍ ແອ້ມຮຽບຮ້ອຍແລ້ວ. ໂອ້ຍ ຕົວນີ້ເຮົາຊິເທຕົວນີ້ກ່ອນໄດ໋. ຈັ່ງໃດ ຈັ່ງໃດ ຈັ່ງໃດລຸງ ຈັ່ງໃດຊ່າງ? ໂຕ ເກັບເຄື່ອງເກັບຂອງແລ້ວບໍ່? ເອົາ ເກັບກັບກັນມື້ນີ້ ພີ່ນ້ອງເອີຍ. ແກ້ວໄປໃສ? ເອົາ ທັກທາຍສະບາຍດີທາງນີ້. ໂດຍ ສະບາຍດີ. ອໍ ໂຕ ຮຽບຮ້ອຍອີ່ຫຼີອັນນີ້ເນາະ. ເມືອໄດ໋ ເມືອບໍ່? ຟ້າວພາຈັງວຽງເມືອໄປນາຕໍ່ເດ້. ໂອ້ ຫຼາຍວຽກ. ຟ້າວໄປຈັກວ່າເມືອໄຖນາ ຫຼືວ່າຟ້າວເມືອຫາເມຍ? ເມືອໄປນາເດ້. ເມືອໄປນາ ຊ່າງວຽງເພິ່ນໄປນາຕໍ່. ໂອ້ ແຕ່ວ່າຫຼາຍວຽກນະ. ຊ່າງວຽງລາວບັດຫຼາຍວຽກເນາະ. ຈັ່ງໃດເຈົ້າຊິເອົາໃຫ້ມັນແລ້ວໂລດບໍ່ມື້ນີ້? ເອົາມັນແລ້ວເລີຍແລ້ວ ແຕ່ວ່າຕາໜ່າງນີ້ ມື້ອື່ນ ຍັງ ມື້ອື່ນ. ໂອ້ ເພາະວ່າໃຫ້ປູນມັນແຂງກ່ອນ. ປູນແຂງໂຕກ່ອນເນາະ. ໂດຍ ມັນຈຶ່ງຍຶດກັນດີ. ເອົ້າ ພີ່ນ້ອງເອີຍ ຕັ້ງເສົາຮຽບຮ້ອຍ ຕັ້ງເສົາຮຽບຮ້ອຍ ຊ່າງແປະ ພີ່ນ້ອງເນາະ. ໂອ້ຍ ໂຕ ມື້ອື່ນມາໃສ່ຕາໜ່າງ ຮຽບຮ້ອຍ. ຫາງລິນ. ອໍ ຫາງລິນໂຕໃດ? ໃສ່ເຮືອນຄົວບໍ່? ອໍ ແລ້ວເອົາຖັງມາຕັ້ງເລີຍເນາະ. ແມ່ນ. ມັນຈະເລາະ ຈວດຈາດອີ່ຫຼີ ພີ່ນ້ອງເອີຍເນາະ. ທາງນັ້ນປຶກສາກັນຫຍັງທາງນັ້ນ? ປຶບ ເຮົາລັກ 35 ຈັກນາທີ 30 ນາທີຮອດບໍ່? ໂອ້ ຕົວແລ້ວ ບໍ່ໝົດ ຂີ້ ພໍ່ແພດ 25 ນາທີຮອດເລີຍ ຈັກ ຊົ່ວໂມງໜຶ່ງ ກະຊິ ແຕ່ນີ້ໄປຫາຫຼັກ ອີງຕາມປະມານນັ້ນແຫຼະ. ເທົ່າໃດລອງເບິ່ງແລ້ວບໍ່ທັນເຂົາ ບໍ່ທັນ. ນຳ ຈາກ ເຫັນຫຼັງເຂົາ ຈາກດົງເຫັນມານະ ມາຮອດອັນນີ້ ຮອດໂຮງໝໍ 109 ນີ້ນະ 17 ນາທີ ແນ່ ພາກັນມານະ. ແມ່ນ ດົງເຫັນໄດ໋ 19 ນາທີຮອດໂຮງໝໍ. ຈາກຮ້ານກິນເຂົ້າເລີຍບໍ່ສາລີ ກົກຕະກົບນະ. 30 37 38 ກິໂລ. ເຈົ້ານຳເມືອກ່ອນ ໄປ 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 ລາວຊິຟ້າວ ຟ້າວ ໄດ້ 30 ນາທີ ໄປຊົ່ວໂມງໜຶ່ງ ຈະໄວໄວເນາະ ລໍ້ຫຼັງຊິບໍ່ທັນຕີນໜ້າພຸ້ນແຫຼະເນາະ. ບໍ່ທັນ ບໍ່ທັນ. ແມ່ນ ຄ່ອຍໄປຄ່ອຍມາ. ມື້ອື່ນນີ້ປິດ ຊິເອົາແຕ່ເຊົ້າບໍ່ລຸງ? ຊິມາແຕ່ເຊົ້າບໍ່ ຫຼືວ່າສວຍໆກໍໄດ້? ລໍຖາມບ່າວ ບໍ່ຈິດ ບໍ່ຈິດກ່ອນ. ອໍ ມານິ່ງພ້ອມກັນບໍ່ ຫຼືວ່າຈັ່ງໃດ? ອໍ ເຫັນເພິ່ນວ່າ ໂອ້ ຈັດການເລີຍ ນິ່ງຖ້າເລີຍ ກໍ ແຕ່ເຊົ້າແດ່ ເພິ່ນມາຖືວ່ານັ່ງເຊົາເມື່ອຍເລີຍ. ໂອ້ ເອົາ ພີ່ນ້ອງເອີຍ ເພິ່ນເຮັດໄວໄດ໋ ພີ່ນ້ອງເອີຍ. ທີມງານລຸງເພິ່ນຈວດຈາດ ຈວດຈາດມານີ້ ເອົາໃສ່ຕະຂ່າຍໄປແຮງໄວກວ່າຂຸດຂຸມເດ້. ອາທິດນ້ອຍໆນີ້ຮອດບໍ່? ປະມານນີ້ເນາະ ປະມານນັ້ນແຫຼະ. ຫ້ອງນ້ຳ ເຮືອນຄົວ ຫຼັງບັກໃຫຍ່. ອອກມາວັນອາທິດ ມື້ນີ້ວັນພຸດ ມື້ນີ້ວັນພຸດ ຍັງບໍ່ອາທິດບໍ່ນີ້? ບໍ່ ທິດກວ່າ ທິດກວ່າເນາະ. ອໍ ເຂົ້າທິດທີສອງ ທິດປາຍ ພີ່ນ້ອງເອີຍ. ທິດໜຶ່ງກັບສອງສາມວັນເນາະ. ໂດຍ ວັນ 10 ຄັບເລີຍເນາະ. ເອົາ ເອົາ ເອົາເນາະ ພີ່ນ້ອງເອີຍ. ຈັກເຂົາທ້ວງກັນໄປທາງໃດ ຈັກແດ່ລຸງ ທ້ວງກັນຫຍັງ? ເອົາ ມາເບິ່ງທາງນີ້ກ່ອນ ພີ່ນ້ອງເອີຍ ບາດນີ້. ໂອ້ ທ້ວງບໍ່ບອດບໍ່? ໂອ້ ເສື້ອດຳ ເສື້ອດຳ ເສື້ອດຳ. ໂອ້ ເສື້ອດຳ ຈັ່ງໃດ? ຮະ? ຈັກແລ້ວ ມັນຍັງ 70 ຫຼັກອັນນີ້ເລີຍ. ໃຈບໍ່ ອັນນັ້ນນະ ວັນເສົາເດີ ລາວຖາມລາວປູກ ຊິແລ້ວແລ້ວເນາະ ຊິແລ້ວແລ້ວ. ບ່າວແອນຈະໄດ້ຄືມາລອບຄ່ຳບໍ່ເຈົ້ານະ? ໄປຫາກະມາແຕ່ໄຖນາ. ໂອ້ ມາແຕ່ໄຖນາ. ແມ່ນ ເບົາຫຼີເມືອແລ້ວ. ສະບາຍດີ. ຖາມເມືອພ້ອມກັນນະ. ໂອ້ຍ ໂອ້ຍ ວ່າຊັ້ນ. ໜຸ່ມຕໍ່ກັບເມືອແລ້ວ. ເອົາ ເດີນທາງປອດໄພ ປອດໄພຊັ້ນນະ. ປອດໄພ ປອດໄພ. ຂໍແທກເດ້. ຍັງ ຖ່າຍຄລິບກ່ອນ ຖ່າຍຄລິບຈົບນີ້ກ່ອນເນາະ. ແມ່ນ. ເອົ້າ ຜູ້ໃດນະ ຄືເຮັດເທ່ແທ້ນະ ໃສ່ແວ່ນຕານອນອູ້ພຸ້ນ. ໂອ້ ໂຕ ພີ່ນ້ອງເອີຍ ງາມພີ່ນ້ອງເອີຍເນາະ ບ້ານສວຍງາມ ອອກແບບສອງຫຼັງນີ້ພຸ້ນ. ປາດໂທ້ ຄັກພີ່ນ້ອງເອີຍ ເສົາໃຫຍ່ ທາສີແດງອອກຕ້ອງ ແໜ້ນໜາງາມ ພີ່ນ້ອງເອີຍເນາະ. ນີ້ຫຼັງນີ້ກໍໄດ້ຄັກ ງາມ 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 ແຕ່ລະຫຼັງ. ແຕ່ໂຕນີ້ຍັງບໍ່ທັນທາສີເສົາເນາະ ຖ້າໄດ້ທານີ້ກໍ ໂອ້ ແຮ່ງຊິງາມຄືກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ອື່ນເພິ່ນຊິໜຶ້ງອັນນີ້ພີ່ນ້ອງເອີຍເນາະ. ຍັງແລ້ວ ໄຖຫຸດບໍ່ ຄືໄຖຫວ່ານ ນະ ມາເບິ່ງທາງປ້າແກ້ວ. ປ້າແກ້ວ ງາມຢູ່ບໍ່? ຄັກຢູ່ບໍ່? ງາມ ງາມ. ໂອ້ ສະບາຍດີປ້າ. ອັດ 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 ອັດ. ຕັດຄລິບບໍ່? ເອົ້າ ຕຶມ ຄັກອີ່ຫຼີເນາະ ແຈບແໜ້ນອັບໆ. ບ່າວບອດ ກັບໃຜ? ກັບບ່າວດຳ ບ່າວຈ້ອຍ. ກັບພໍ່ແພດນຳໃດ໋. ເອົາແລ້ວ ເອົາແລ້ວ ຄັກອີ່ຫຼີນະພີ່ນ້ອງເອີຍ. ແຈບ ແມ່ນ ນີ້ໆໆ ໂຕນີ້ມັນຍັງ ຂ້ອຍຊິຫຍັບປາກເພັດໂຕນີ້ເຂົ້າໄປອີກ ເພາະວ່າມັນນັ້ນ ມັນຄືຫາ ຮະ? ອໍ ມັນຫ່ຽວປະຕູໄປ. ປະຕູຫ່ຽວ ແມ່ນ ແລ້ວເຮົາເອົາສູດລົງກໍໄດ້ເນາະ. ແມ່ນ ແບບວ່າມັນນັ້ນ ອາການນີ້ມັນຊິມີຫຼາຍຢູ່. ແມ່ນ ບາງຄົນຊື້ໄປກໍຊິເປັນຄືກັນ ຫຼາຍໆຄົນ ບາງຄົນຈົນໄດ້ແກະຮັດໃໝ່. ແມ່ນ ມັນຫ່ຽວ ແມ່ນ ໄມ້ມັນບໍ່ຫ່ຽວເດ້ ເຂົາເຈົ້າໄປເຮັດນະ. ປະຕ່າງປະຕູ ປະແກ້ວ ເປັນຫຍັງງາມ ປະທາສີເຂົ້າກັນກັບຝາເນາະ. ງາມ ໂຕນີ້ທັນໄດ້ທາເດ້ນີ້ ສີຂາວ. ຂະໜາດບໍ່ທັນທາສີຂາວ. ມື້ອື່ນມາຕ້ອງທາໄດ້ບໍ່ບອດ? ທາແຫຼະ ທາໄດ້ມື້ອື່ນ. ເຮັດແລ້ວ ກໍບ່າວຈ້ອຍ ບໍ່ ພໍ່ລູກແພດກໍທາໄດ້ເນາະ ເຮັດໄດ້ເນາະ. ເຮັດນຳກັນເນາະ ປະຕູເນາະ. ແມ່ນ ພໍ່ລູກແພດເອງແບກຢູ່ລຸ່ມພີ້ ໜັກມາກໜັກ. ໂຕ ອະນາໄມບາດນີ້. ເອົາ ອະນາໄມ ປັດກວາດລົດໄປ. ໄວ້ໃຈລົດບໍ່? ຮະ? ສີມືນີ້ໄວ້ໃຈລົດບໍ່ ບ່າວຈ້ອຍນະ? ຄັກແລ້ວ. ຄັກ ໃຜເຮັດເຮືອນນະ? ຊ່າງຫຍັງ? ສາມຄົນ. ຊ່າງຫຍັງຫັ້ນນະ? ເຈົ້າ ເຈົ້າ ລາວຊ່າງ ລາວຄິດອອກຢູ່ໄດ໋ນີ້ວ່າ ລາວຄິດອອກຫັ້ນແຫຼ້ວ. ຮູ້ຊື່ ລຸງຄຳດີ. ເອົາແລ້ວ ເອົາ ແລ້ວ ລຸງວຽງຫັ້ນ ສາມຄົນນະ. ລຸງຄຳດີນະປ້າເນາະ. ລຸງຄຳດີ ລຸງວຽງ ຖ້າລູກຮ້ອງກໍລຸງວຽງກໍໄດ້ ຖ້າກະທິງຮ້ອງ ຮ້ອງລຸງ. ແມ່ນ ແມ່ນ ແມ່ນ. ຄັກແຮງເນາະພໍ່ແພດ ຄັກແຮງ ສຸດຍອດ. ຄົວຫັ້ນນະ. ແມ່ນ ລຸງຄຳດີ. ພີ່ນ້ອງເອີຍ ໄດ້ເຮືອນງາມແລ້ວບໍ່ແກ້ວ ເຮືອນຊ່າງຄຳດີບໍ່? ແລ້ວ ເອົາໄປອ້ອຍໄຟເນາະປ້າເນາະ. ຊ່າງ ແມ່ນ ລາວເຮັດແບບນີ້ຢູ່ຫັ້ນ. ລາວເກັບໄປອ້ອຍໄຟ. ເກັບ ໄປໄດ້ເຂົາກວດໄດ້ ຂ້ອຍກໍກວດ. ແມ່ນ ເກັບກວດ. ແຕ່ເບິ່ງບໍ່ຄ່ອຍຂຶ້ນເຮືອນ ເດັນໂດນທີ່ເຈົ້າມາຈອບໂລດ ມັນຊິແຕກ. ກ້ຽງ ເກັບກວດເນາະປ້າເນາະ. ປູກດອກໄມ້ໃສ່ຍາມນະ ໃຫ້ມັນເຮືອອ້ອມເບິດເຮືອນີ້ ດອກດາວເຮືອງ. ປໍ ໄດ້ເບ້ຍເຕັມເບິດ ມີແຕ່ດອກເຮົາກໍປັນນີ້. ດອກດາວເຮືອງຂ້ອຍ ເອົາຂ້ອຍມາປູກເນາະ ມາດອກໄມ້. ເປັນໄດ ປູກຢາຍໃສ່ໂລດປ້າ. ເມືອງເພິ່ນວ່າແນວໃດ ໄດ້ເຮືອນງາມແບບນີ້ ເພິ່ນຍິນດີນຳຢູ່ບໍ່? ອ້າວ ໃຜກໍຍິນດີນຳເບິດຫັ້ນແຫຼ້ວ ໃຜກໍແນ່ຂ້ອຍຢູ່ແລ້ວເນາະ. ໂດຍ ເຂົາເບິ່ງໃນອັນນີ້ເຂົາກໍດີໃຈເບິດນີ້ແຫຼະ ຜູ້ໃດກໍ ດີໃຈນຳປ້າແກ້ວເດ້ວ່າຊັ້ນເນາະ. ດີໃຈເບິດ. ເຂົາຝາກຄວາມມາ ຜູ້ບໍ່ມາກໍໄດ້. ຝາກຄວາມມາແບບໃດນະ? ຝາກຄວາມມາວ່າດີມົກດີໃຈນຳເດີ ແນວນັ້ນແນວນີ້ແຫຼະ. ໃນບ້ານນີ້ຄືກັນ ຜູ້ເຖົ້າມາ ເພິ່ນກໍຝາກນຳອັນນີ້ເດ້ມາ ເຄື່ອງເດ້. ໂດຍ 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 ເຂົາດີໃຈເດ້ ຂ້ອຍບໍ່ໄດ້ແພ້ບ້ານແພ້ເມືອງວ່າ. ຢູ່ໃສກໍໄດ້ ໄດ້ທັງນ້ຳທັງເຮືອນເນາະ. ແມ່ນ ຄົບ ຮົ້ວຕາໜ່າງພ້ອມ ບັດຫາໃສບໍ່ມີ ໄດ້ຮົ້ວພ້ອມອີກຈັກໜ້ອຍນີ້. ຮະ? ໄດ້ຮົ້ວພ້ອມ. ເອົາ ມັນໄດ້ແລ້ວເດ້ ຕາໜ່າງກໍອອກນັ້ນກໍເອົາໄປໃສ່ສົ້ນ ມັນກໍເຈັບລະ. ໄດ້ພ້ອມຢູ່ແລ້ວຮົ້ວ. ຮົ້ວສະປູນນະ. ຮະ? ເພິ່ນຊິມ້າງອອກເບິດນີ້. ໂອ້ ໄດ້ຍິນມາແຕ່ໃສນະ? ຖາມ ໄດ້ຍິນມາແຕ່ໃສກໍຢ່າ ຖ້າເບິ່ງ. ປ້າແກ້ວໝັ້ນໃຈອີ່ຫຼີ ໝັ້ນໃຈ. ທາງເພິ່ນເມືອເບິດແລ້ວ ເຈົ້າກໍມັກເກັບທຳຄວາມສະອາດຂະໜາດເນາະ. ຄົນຫຼາຍໃຜຊິຫານມາເກັບເນາະ. ຊົນໆ ຢູ່ ແມ່ນ ຂ້ອຍກໍເຖົ້າແລ້ວ ນະ. ພວກຢູທູບວ່າມາຈອບສ້າງຄຳດີເອົາອີກແລ້ວເນາະ. ກໍບໍ່ມາຈອບ ຂ້ອຍກໍບໍ່ມາກວນໄດ້ເນາະ ລຸ້ນລູກທັງເບິດ. ເວົ້າເຈົ້າກໍໄດ້ ສ້າງຄຳດີ 70 ປີແລ້ວເນາະ. ມັນບໍ່ແມ່ນລຸ້ນລູກເດ້ ສ້າງຄຳດີ. ໂອ້ຍ ລຸ້ນລູກບໍ່? ວ່າຊຸມເຈົ້າຫັ້ນແຫຼະ. ອໍ ເຮົານັ້ນລຸ້ນລູກ ເດ້ ຂ້ອຍກໍຊິຫານມາວົນມາເວັນພຽງ. ຮູ້ໄທຂ້ອຍວ່າເພິ່ນສ້າງ ຊຸມເຈົ້າຮອດລະບໍ່ 40 ຈ້ະ ລູກຂ້ອຍ 40 ປີ. ບໍ່ຮອດປ້າ ເຮົານັ້ນລຸ້ນຫຼານເດ້ປ້າ ເຮົານະ. ລຸ້ນຫຼານ. ແມ່ນ ເວົ້າອັນໃດ. ອ້າວ ສະບາຍດີບ່າວສາລີທາງນັ້ນ. ສະບາຍດີ ສະບາຍດີ ສະບາຍດີ. ເປັນໃດ ກວດເບິ່ງງາມບໍ່? ໂອ້ ງາມໆ ຂ້ອຍກໍບໍ່ຫານມາຈົນມາວົນແລ້ວ ຂ້ອຍກໍເຖົ້າ. ງາມໂພດ. ເອົາແລ້ວ ບ່າວສາລີຕິຊ່າງເລີຍນະ. ເຮັດຄັກໂພດ ຢ້ານເຈົ້າບໍ່ກ້າດັງໄຟ. ງາມແຮງເດ້. ຄັກເນາະປ້າເນາະ. ງາມໆໆ ສະບາຍເດີ ສະບາຍດີອີກຮອບສອງ. ໂດຍ ສະບາຍດີ ສະບາຍດີ ສະບາຍດີເດີ. ໂດຍ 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 ເຫັນພາດປ້າແກ້ວ ເຫັນຊ່າງເມືອລາວມາເກັບໂລດ ເນາະປ້າ. ພໍຊ່າງເລີກຊ່າງອັນນັ້ນ ແລ້ວເຮົາກໍມາເກັບທຳຄວາມສະອາດ. ຫຼາຍຄົນໃຜຊິຫານມາໂວດເນາະ ຂ້ອຍກໍເຖົ້າແລ້ວ. ໂອ້ຍ ຖືກແລ້ວປ້າ ເຈົ້າເຮັດຖືກລະ. ມີແຕ່ວ່າເຈົ້ານະ ຢ່າລືມລັອກປະຕູເຄື່ອງມືເດີ. ແມ່ນໆ ຢ່າມັນເສຍ. ຂ້ອຍໃສ່ຢູ່ແລ້ວກຸນແຈ. ຄືໄດ້ຍິນຂ່າວລືຢູ່ເນາະ. ແມ່ນ ແມ່ນເດ້ ຂະໂມຍໄປເສຍເດ້. ຢ້ານບໍ່? ລະວັງ ຢ້ານແນ່ເລີຍເນາະ. ຂ່າວລືຂ້ອຍກໍໄດ້ຍິນແວ່ວໆຢູ່ນະ. ບ້ານເຂົາບອກວ່າ ລະມັດລະວັງເອົາ ເພິ່ນວ່າເນາະ. ລະມັດລະວັງເອົາ. ໂດນມາຈັກຫຼັງແລ້ວ? ຫຼາຍຫຼັງແລ້ວເດ້ ເຂົາເວົ້າ. ໂດນງັດໄດ໋. ໂດຍ ຂ້ອຍຄືຊິບໍ່ເປັນຫຍັງດອກ ຂ້ອຍມັນ ຢູ່ເຮືອນຢູ່ເນາະ ຢູ່ປະຈຳ. ຂ້ອຍມັນບໍ່ມີສັດຕູ ຂ້ອຍກໍບໍ່ເຄີຍຮ້າຍໃຜ. ດຽວນີ້ກຳລັງຈັບຕາຢູ່ເດ້ດຽວນີ້ ວ່າຜູ້ໃດເນາະ. ເດ້ ທາງແມ່ນ້ອງເພິ່ນບອກ ໃນບ້ານເພິ່ນແຈ້ງ ລະວັງເດີ ເພິ່ນວ່າຢູ່ໄກໝູ່ຫັ້ນແກ້ວເອີຍ. ເຂົາຕິດຕາມຢູ່. ເຂົາຈະເອົາໂຕມັນເອງຫັ້ນນະ. ໂດຍ ຢາກເອົາຄາໜັງຄາເຂົາ. ເອີ ຄາໜັງຄາເຂົາ ຈັບໄດ້ກັບຫູກັບຕາເລີຍຫັ້ນເນາະ. ແມ່ນ ເຂົາຈະເຮັດແນວນັ້ນແຫຼະ ຄືປາກໄປປາກມາເພິ່ນວ່າ. ເອີ ບໍ່ໃຫ້ເຂົາເວົ້າໄປທາງໃດເນາະ. ແບບເພິ່ນຮູ້ຢູ່ນະ ແຕ່ວ່າຍັງບໍ່ແນ່ໃຈຫັ້ນນະ ເວົ້າງ່າຍເນາະ. ຍັງບໍ່ຈະແຈ້ງ ແຕ່ວ່າຈະແຈ້ງ. ຂ້ອຍກໍບໍ່ແມ່ນເດັກນ້ອຍ ບອກຂ້ອຍ ເຂົາກໍຫົວໜ້າຫົວຕາ. ແມ່ນ ຂ້ອຍເພິ່ນມັກໄປຊື້ໃນຫັ້ນເດ້. ເຈົ້າລະວັງ ລະວັງໄວ້ເດີ ເຂົາບອກຂ້ອຍ ແຮງຕູບນ້ອຍຢູ່ເນາະ. ໂດຍ ເອີ ຂ້ອຍຄິດ ຂ້ອຍຍໍມືເອົາ ຂ້ອຍຄືຊິບໍ່ມີຫຍັງດອກຂ້ອຍນະ. ໂອ້ ເຜື່ອໄວ້ກໍດີ. ເຜື່ອໄວ້ໄປ ອັນເຂົາເວົ້າວ່າ ບໍ່ໄດ້ ກັນດີກວ່າແກ້ ເຂົາເວົ້າຫັ້ນນະ. ເທື່ອເພິ່ນຄິດວ່າເຈົ້າມີເງິນຫຼາຍ ເຫັນຄົນເຂົ້າມາຊ່ວຍ. ໂອ້ຍ ບໍ່ ບໍ່ ເຂົາກໍຮູ້ຄືກັນເນາະ ຄົນເຂົາກໍເບິ່ງ. ກ່ອນເຂົາຊິເຮັດ ຄົນມັນບໍ່ຄຽດບໍ່ຊັງກັນ ບໍ່ມີຂໍ້ນັ້ນ ມັນເຮັດບໍ່ໄດ້ດອກ. ແມ່ນໆໆ ແມ່ນນະ ແມ່ນຄວາມປ້າ. ເອົາ ພີ່ຊ່າງຂ້ອຍເຮັດ ຝົນຊິລົງມິດເດ້ນີ້ ຝົນມາບາດນີ້ ປອກແປກປອກແປກ ຊິເມືອໄດ້ບໍ່ບາດນີ້. ຝົນຂຶ້ນມາແລ້ວພຸ້ນ ຝົນເຊົາບໍ່ໄດ້ຈັ່ງ ມັນຄືວ່າສະດີເດ້ເນາະ. ເຈົ້າຂີ່ລົດຂາວມາ ເນາະ ຂີ່ລົດຂາວມາ ຂາວຄືກັນເນາະ ຂາວຄົນລະຂາວ ນີ້ກໍໄດ້ ກະບະລົດນັ້ນເດ້ ມານຳກັນບາດນີ້. ນ້ຳອຸກແລ້ວ ຂ້ອຍຊິໄດ້ເມືອກ່ອນໄດ໋ບາດນີ້. ເມືອຮອດເຮືອນແລ້ວກໍລົງ ບໍ່ຈົບຄລິບ ຂ້ອຍຊິມາຖ່າຍຕໍ່ຢູ່ເຮືອນພຸ້ນແຫຼະຊະ. ບໍ່ໄດ້ ຍັບໄປນັ່ງ ບໍ່ ຈົບກ່ອນ ຈົບແລ້ວຈັ່ງເມືອພ້ອມກັນ. ບໍ່ແລ້ວ ຂ້ອຍໄປຂີ່ລົດຈັກ ຂ້ອຍກໍຂີ່ລົດຈັກຄືກັນ. ເອົາແລ້ວບາດນີ້ ໃຜຢູ່ໄກ ໄດ້ບາດນີ້ຕຸ ຮະ ບໍ່ ພໍ່ລູກແຝດເຈົ້າກັບອັນບ່າວນີ້ ໃຜຢູ່ໄກກວ່າກັນກໍໄດ້. ເຮົາໄດ້ຢູ່ໄກ ເຈົ້າບໍ່ ບ້ານໂຄກ ປາກເຊໂນໄປພຸ້ນ. ເຈົ້າເນາະໄກ ບໍ່ ບອດໄດ້ຢູ່ນີ້ໄດ໋ ທາງແວ່ທາງອອກນີ້ ຂີ່ລົດເມືອນຳເພິ່ນນີ້ກໍໄດ້. ເອີ ຂີ່ລົດຈັກໄດ້ຊະເນາະ. ລົດຈັກໄດ້ຊະ ຂຶ້ນຫຼັງລົດເນາະ ເອົາຂຶ້ນຫຼັງ. ໂອ້ຍ ພາກັນຈູງຂຶ້ນ ແຊນໄດ້ຊະເນາະ ລົ້ມໃສ່ລົດບໍ່ແຊນເຮັດຈັ່ງໃດ ບໍ່ເອົາຂຶ້ນໄດ້ເນາະ. ບໍ່ແມ່ນແນວເຮັດລະເນາະ ບໍ່ແມ່ນແນວເຮັດອັນນະ ມັນກໍໄກກະໂທ ມັດບໍ່ ຂີ່ເມືອນີ້ແຫຼະ ໄປ ຂ້ອຍຂີ່ເມືອນີ້ລະ ຕົກກະຢ່າຝົນນະ ມັນເຊົາແລ້ວເຮົາກໍເມືອ ເນາະ. ເປັນໄດອັນ FC ຄອມເມັນເຂົ້າມາ ປ້າແກ້ວວ່າໃຫ້ຈັບປ້າແກ້ວກັບລຸງຄຳດີມານັ່ງຄູ່ກັນລະສຳພາດເບິ່ງດູ. ໂອ້ຍ ບໍ່ມີ ເອົາແລ້ວ. ຕົວະ. ຮະ? ບໍ່ວັດວ່າຕົວະບໍ່ເຈົ້າວ່າ? ຕົວະ. ຂ້ອຍຮູ້ນິໄສລາວເດ້ ລາວມັກຫຍອກ ມັກເອົາແອ້. ເອົາແລ້ວ ວ່າຂ້ອຍຕົວະອີກບາດ. ຕົວະ. ຕົວະຫຍັງ? ຜູ້ໃຫຍ່ຜູ້ເພິ່ນເຮັດເຮືອນນີ້ ເຈົ້າ ຄັນວ່າເພິ່ນຖືກຄໍມັກຮັກກັນນີ້ ເພິ່ນຊິແຕ່ງໃຫ້ອີກ ເຂົາວ່າ. ເອົາແລ້ວ. ບໍ່ມີ ບໍ່ມີ. ບໍ່ມີໃສ? ບໍ່ ບໍ່ມີ. ຄັນຂ້ອຍຊິກ້າເວົ້າ ບໍ່ ຂອງປານນີ້. ບໍ່ ບໍ່ມີດອກ. ຖ້າມັກຮັກກັນແລ້ວ ເພິ່ນຊິແຕ່ງໃຫ້ເລີຍ ຜູກຄໍຕໍ່ແຂນໃຫ້ກັນ. ເບິ່ງຊິຖາມ ເວົ້າ ລາວເວົ້າບໍ່ປະ? ຖາມ ຊິຖາມ ເວົ້າໝົດຫາ. ລຸງຄຳດີນີ້ຫຼໍ່ບໍ່? ໂອ້ຍ ເບິດແນວຖາມ. ເຖົ້າແລ້ວມັນກໍບໍ່ຫຼໍ່ແລ້ວຄົນເນາະ. ເວົ້າ ເອີຍ ເຖົ້າແລ້ວກໍບໍ່ຫຼໍ່. ເວົ້າເບິດ. ເອົາແຕ່ໜຸ່ມແຕ່ນ້ອຍລາວກໍຊິຫຼໍ່ເດ້ ແຕ່ຫຸ່ນຫ້ອຍລາວຈັ່ງຊ່ຳນີ້ເນາະ. ເອົາແລ້ວ. ອັນນີ້ມັນເຖົ້າບໍ່ແຮງແລ້ວເນາະຄົນ. ຂ້ອຍນະບໍ່ໄດ້ຫາຫຼໍ່ເລື່ອງຄົນ ໃຈເສຍຢ່າງຂ້ອຍພໍ. ເລື່ອງຂ້ອຍ ຈິດໃຈຮູ້ຕ່ຳຮູ້ສູງ ຮູ້ນັ້ນນີ້ລະພໍຂ້ອຍ ຂາຫຍິກຂ້ອຍກໍເອົາ. ເອົາແລ້ວ. ແຂນກຸດຂ້ອຍກໍເອົາ ຄະແນນແບບນັ້ນ. ອັນຊັ້ນຫຼໍ່ນີ້ມັນກິນບໍ່ໄດ້ ຄວາມງາມນັ້ນ. ຫຼໍ່ໄປພໍ່ແພດນີ້ບໍ່ເອົາບໍ່? ບໍ່ແມ່ນຂ້ອຍເວົ້າ ຂ້ອຍຈະມາພຽງລຸ້ນລູກລຸ້ນຫຼານ. ເວົ້າພື້ນນະ ຄັນສົມມຸດຫຼໍ່ຊ່ຳນີ້ນະ. ໂອ້ຍ ເຈົ້າເບິດແນວຖາມຂ້ອຍ ແຕ່ຂ້ອຍກໍເວົ້າຫຼົງວ່າຜິດອີກແຫຼະ. ຫຍອກປ້າ ຄັນບໍ່ເວົ້າກໍບໍ່ໄດ້ຫົວ ເຈົ້າກໍໄດ້ ໃຫ້ຫຍອກນະ. ຂ້ອຍຮູ້ນິໄສລາວດີ ລາວມັກຫຍອກ. ໂດຍ ໂດຍ. ຜູ້ບໍ່ຈັກກໍເຊື່ອໄດ້. ເຊື່ອບໍ່ໄດ້ນະ ເຈົ້າວ່າຂ້ອຍເວົ້າຫຼິ້ນບໍ່ໄດ້. ເຊື່ອວ່າເວົ້າອີ່ຫຼີນະ. ກະອີ່ຫຼີແລ້ວ. ແມ່ນດີບໍ່? ແມ່ນດີບໍ່? ບໍ່. ແມ່ນດີບໍ່? ແມ່ນ. ອໍ ແມ່ນດີແລ້ວລະບໍ່ນະປ້າ. ເປັນໄລ. ບໍ່ເຊື່ອໄດ໋. ບໍ່ເຊື່ອຈັກເທື່ອ. ບໍ່ເຊື່ອ ບໍ່ເຊື່ອໃຫ້ຖາມບ່າວໂອລິກໍໄດ້. ຂ້ອຍບໍ່ເຊື່ອ. ໂຕ ລຸງຄຳດີລາວເຮັດຄັກໄດ໋ ເຮັດເຮືອນ. ລາວເຮັດຄັກເປັນພິເສດ. ແມ່ນ ລາວເປັນຊ່າງ ເປັນພິເສດໄດ໋. ແນວຊ່າງລາວກໍເພິ່ນຈ້າງເນາະ ລາວກໍຈັ່ງເຮັດ ກໍມັນຊິເຮັດລະ. ໂອ້ ແນວໃດໝູ່ຊິຍ້ອງຍໍກໍເຮັດລະເນາະ ຄັກແຫຼະ. ໂອ້ ແນວນັ້ນເນາະປ້າເນາະ. ເວົ້ານະ ເວົ້າວ່າ ເອົ້າ ບ່າວໂອລິລາວວ່າ ເຮັດເຮືອນແລ້ວນີ້ມັດແຂນເລີຍ. ຂຶ້ນເຮືອນຂຶ້ນຊານເດ້. ຂຶ້ນຊານເດ້. ຕ້ອງໃຫ້ນັ່ງຄູ່ກັນຢູ່ໄດ໋ ບັດຂຶ້ນເຮືອນນີ້. ມັດກໍມັດແຕ່ຂ້ອຍນີ້ແລ້ວເນາະ. ກໍຊິ ມັດແຂນໃຫ້ຊ່າງພ້ອມ. ມັດແຂນໃຫ້ຊ່າງພ້ອມ ແລ້ວກໍປ້າແກ້ວພ້ອມເນາະ. ຂຶ້ນເຮືອນໃໝ່ເນາະ. ເຈົ້າເວົ້າຫຍອກລາວຍັງອາຍພໍແຮງ ລຸງຄຳດີ ເຈົ້າກໍເບິ່ງລາວນີ້ກວ່າ ລາວອາຍຢູ່ ເຫັນບໍ່ລາວ. ຂ້ອຍເຖົ້າລຸ້ນນີ້ແລ້ວ ຂ້ອຍເລືອດເບິ່ງບາດດຽວ ຂ້ອຍຮູ້ຜູ້ຊາຍແບບໃດແບບໃດ ຂ້ອຍເລືອດເບິ່ງປັບ ຂ້ອຍອ່ານເອົາເລື່ອງຜູ້ຊາຍເຫັນ. ເວົ້າຫຍອກ ເວົ້າຫຍອກພີ່ນ້ອງ ພໍແລ້ວບໍ່ບອດ ເວົ້າຫຍອກຢູ່ຫັ້ນ. ຂໍອະໄພປ້າແກ້ວ ຫຍອກ ຫຍອກປ້າຢູ່ຫັ້ນ. ວ່າລຸງຄຳດີລາວອັນນັ້ນໄດ໋ ເຈົ້າເບິ່ງແມ່ນລາວຫຍອກ. ໂດຍ. ຄາວນີ້ລາວຄົນສິນທຳ ລາວຫ່ວງເມຍລາວ. ໂອ້ ຂ້ອຍອ່ານອອກນະ. ໃຜຊິບໍ່ຫ່ວງເມຍ? ຫ່ວງ ລາວຫ່ວງ ລາງຄົນນີ້ມັນບໍ່ແບບນີ້ ລາງຄົນນະ. ບາງທີ ບາງເທື່ອ ບາງທີລາວກໍອັນນັ້ນເນາະ. ລາວຫາກັບເມຍຈາກ ມີຫາກັບເມຍຈາກ ລາວກໍຍັງບໍ່ຄິດ ບໍ່ນັ້ນກໍມີ. ເຫັນບໍ່ ເຈົ້າຫຍອກຂ້ອຍໃສ່ລາວ ຂ້ອຍຍັງອັນນະ ອັນເຍືອງຫັ້ນນະ. ເຈົ້າຫຍອກ ຫາວ່າລາວບໍ່ຫຼໍ່ບໍ່ດຽວນີ້? ບໍ່ແມ່ນບໍ່ຫຼໍ່ ບໍ່ຫຼໍ່ ເຈົ້າຊິເຕາະດຽວ. ຫຼໍ່ຢູ່ເນາະປ້າເນາະ. ຈິດໃຈເຂົາກໍຫ່ວງລູກຫ່ວງເມຍເນາະ ລາວກໍເຖົ້າແລ້ວ ພໍເຮືອນພໍຊານ. ຜູ້ນັ້ນຜູ້ນີ້ຫຍອກ ອັນຂ້ອຍໃສ່ລາວນະ ຂ້ອຍຍັງລະອາຍໄດ໋. ຂ້ອຍເວົ້າແຈ້ງ ຂ້ອຍອາຍໄດ໋. ໂອ້ ອາຍເດ້. ຄັນຂ້ອຍວອງນີ້ ເຈົ້າກໍເບິ່ງນະ ຄົນຊິວອງມັນກໍຕ່າງຂ້ອຍລະວ່າ. ຄົນມັນຊິວອງມັນຕ່າງຂ້ອຍລະວ່າ ນິໄສ. ເຈົ້ານີ້ ຄົນຊິວອງ ວອງນີ້ແບບໃດພໍ່ແພດ? ຈັ່ງຊີ້ບໍ່? ເອົາເລີຍ. ບໍ່ ມັນຕ່າງເນາະ. ຂ້ອຍກໍບໍ່ຈັກຄືກັນ. ຜູ້ໃດມາແອ່ນມາລົມມາອັນນັ້ນ ຂ້ອຍນະເຂົ້າໃຈຜິດແລ້ວຜູ້ນັ້ນ. ເຂົ້າໃຈຜິດຕົວໃດ? ເຂົ້າໃຈຜິດແລ້ວກໍເບິ່ງຄົນມັນອອກກ່ອນ. ເອົາແລ້ວ. ຂ້ອຍບໍ່ແມ່ນຊິວອງເດີ ເຫັນກໍເປັນອັນນີ້ພຸ້ນ. ເວົ້າຫຍອກເວົ້າຫົວໄປ. ນັ້ນແຫຼະ ຂ້ອຍບໍ່ ເຈົ້າຢ່າມາໃຫ້ ເຈົ້າຢ່າໃຫ້ຢ່າຄຽດລູກຫຼານເດີ ເວົ້າຫຍອກເວົ້າຫົວ. ສ່ຳລູກສ່ຳຫຼານ ຂ້ອຍຮູ້ດີນິໄສລາວນີ້ ລາວມັກຫຍອກມັກເອີ. ໃຫ້ບໍ່ບອດໂລດ ບໍ່ບອດລາວມັກເວົ້າ. ບໍ່ ລຸງຄຳດີລາວກໍລະອາຍໄດ໋ ເຈົ້າເບິ່ງແມ່ ສັງເກດແມ່ ຊຸມເຈົ້າຫຍອກລາວ ຫຍອກໄດ້ ໄດ້ ຂ້ອຍບໍ່ໄດ້ເຄີຍຫຍອກລາວຈັກເທື່ອໄດ໋ ຂ້ອຍມີແຕ່ຖາມວ່າເຮັດເຮືອນໃຜນີ້ຊື່ໆໄດ໋. ລາວອາຍ. ເຮືອນປ້າແກ້ວລາວວ່າເນາະ. ລາວອາຍໄດ໋ ຂ້ອຍກໍ ເຮືອນປ້າແກ້ວ ລາວອາຍ ລາວກໍ ຂ້ອຍກໍເບິ່ງຄືກັນ ແມ່ນຂ້ອຍອ່ານບໍ່ອອກເນາະ ຂ້ອຍກໍລຸ້ນນີ້ແລ້ວເອີຍ. ແຮງຟ້ານອນຟ້ານານກວ່າຊິເຈົ້າວ່າເນາະ ຟ້ານວ່າ ຫຍອກຊື່ໆເນາະ ລູກຫຼານກໍຢ້ານວ່າ ປ້າແກ້ວກໍຢູ່ຄົນດຽວມາດົນເນາະ ເຫງົາເດ້. ຂ້ອຍກໍບໍ່ຄິດດອກ. ລຸງຄຳດີກໍຊິໄດ້ຢູ່ຜູ້ດຽວ. ຂ້ອຍຄິດອັນນັ້ນແລ້ວນະ ຢ້ານລາວອາຍ. ໄປຕະຫຼາດ ຢ້ານຄ່ຳພຸ້ນ. ບໍ່ວ່າດອກ. ເອົ້າ ຈັ່ງໃດບໍ່ບອດ ຂ້ອຍຊິໄດ້ຈັກກັບກ່ອນເດີ. ຈົບຄລິບກ່ອນ. ບໍ່ວ່າທ່ານເຈົ້າແຫຼະ ຂ້ອຍພ້ອມແລ້ວ. ເດີປ້າເດີ ເຮົາກໍຊິກັບກ່ອນເດີ. ໂດຍ ຢູ່ດີມີແຮງເດີປ້າ ສະບາຍດີ. ຢ້ານຝົນນຳທາງເຮົາກໍໄດ້. ເອົ້າ ບໍ່ສະດີ ຂ້ອຍກັບກ່ອນເດີ. ໂດຍ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ແມ່ນ ມື້ນີ້ຂີ່ລົດໃຫຍ່ນຳບໍ່ແສນມາ. ເອົ້າ ໂອເຄ ພີ່ນ້ອງເອີຍ ຫຼັບແລ້ວທາງນັ້ນ ລຽບຮ້ອຍແລ້ວທາງນີ້ ຫຼັບປາຄລິບແລ້ວ. ຕັດຄລິບຈົນຫຼັບ ຕັດຄລິບເບາະ. ນອນ ຝົນຊິຕົກເດ້ ເບິ່ງຄັກແລ້ວນີ້. ນອນພັນເອົາເລກເດັດບໍ່ ໄດ້ບໍ່? ຕົວໃດ ຕົວໃດມື້ນີ້? ເນາະ ພັນກິນນີ້ ບໍ່ຈື່ຊ້ຳ ບໍ່ຈື່ຊ້ຳ. ໂອ້ຍ ແລ້ວພັນເຕະຕໍ່ດູ ຊິລຸງຕື່ນກ່ອນ. ພັນມາເຕະຕໍ່ລຸງຕື່ນເນາະ. ເອີຍເນາະ ເອົາກັບປະບໍ່ແສນກ່ອນ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍຈະໄດ້ຂໍຕົວຈົບຄລິບກ່ອນ. ຈະໄດ້ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງ. ບໍ່ແມ່ນເຮັດຫຍັງນັ້ນ? ເພິ່ນບໍ່ເວົ້ານຳບໍ່? ເຮັດຫຍັງ? ອໍ ຢ້ານພາຍຸມາບໍ່? ໂອ້ ລອບຄອບອີ່ຫຼີ. ເວົ້າແອ່ນນີ້ເນາະ. ແມ່ນ ຕ່າງຈາກພໍ່ແພດແທ້ນີ້. ໂອ້ຍ ເອົາ ໂອເຄ ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີເດີ.